ສຳລັບກອງປະຊຸມຄົບຄະນະບໍລິຫານງານພັກແຂວງຄັ້ງທີ 3 ສະໄໝທີ 12 ຄະນະບໍລິຫານງານພັກແຂວງສຳເລັດກອງປະຊຸມຄົບຄະນະບໍລິຫານງານພັກແຂວງຜົ້ງສາລີຄັ້ງທີ 3 ສະໄໝທີ 12 ໄດ້ດຳເນີນໃນລະຫວ່າງວັນທີ 21 ຫາ 22 ກໍລະກົດ 2026 ນີ້ ທີ່ຫ້ອງປະຊຸມຊັ້ນ 3 ສຳນັກງານປົກຄອງແຂວງຜົ້ງສາລີ, ໂດຍການເປັນປະທານຂອງສະຫາຍ ພົນຕີ ສົມພອນ ມິດຕະພອນ ກຳມະການສູນກາງພັກ, ເລຂາພັກແຂວງ, ປະທານສະພາປະຊາຊົນແຂວງຜົ້ງສາລີ. ເຂົ້າຮ່ວມມີຮອງເລຂາພັກແຂວງ, ມີບັນດາສະຫາຍຄະນະປະຈຳພັກແຂວງ, ກຳມະການພັກແຂວງ, ເລຂາຄະນະພັກຮາກຖານ, ເລຂາໜ່ວຍພັກ, ພະແນກການ, ອົງການເຂົ້າຮ່ວມ. ໃນຕະຫຼອດໄລຍະດຳເນີນກອງປະຊຸມ, ບັນດາຜູ້ເຂົ້າຮ່ວມໄດ້ມີຄວາມຮັບຜິດຊອບສູງໃນການຄົ້ນຄວ້າ, ປຶກສາຫາລື ແລະ ປະກອບຄຳຄິດຄຳເຫັນຢ່າງກົງໄປກົງມາ ແລະ ສ້າງສັນ ຕໍ່ກັບບັນຫາຕ່າງໆທີ່ຍົກຂຶ້ນມາໃນກອງປະຊຸມ, ໂດຍຍົກໃຫ້ເຫັນຜົນສຳເລັດທີ່ຍາດມາໄດ້, ຈຸດອ່ອນ, ຂໍ້ຄົງຄ້າງ, ສາເຫດ, ບົດຮຽນທີ່ຖອດຖອນໄດ້, ພ້ອມທັງກຳນົດທິດທາງ ແລະ ມາດຕະການ ເພື່ອສຸມໃສ່ນຳພາຊີ້ນຳແກ້ໄຂໃນຕໍ່ໜ້າ, ເຊິ່ງຜ່ານການຕີລາຄາ 6 ເດືອນຜ່ານມາ ໃຫ້ເຫັນວ່າ ບັນດາໜ້າວຽກທີ່ກຳນົດໄວ້ໃນແຜນການໄດ້ຮັບການຈັດຕັ້ງປະຕິບັດ, ບາງວຽກງານສາມາດບັນລຸ ແລະ ລື່ນຄາດໝາຍທີ່ວາງໄວ້. ອັນພົ້ນເດັ່ນແມ່ນສະພາບແນວຄິດຂອງສະມາຊິກພັກ, ພະນັກງານ, ທະຫານ, ຕຳຫຼວດ ແລະ ປະຊາຊົນບັນດາເຜົ່າທົ່ວແຂວງ ມີຄວາມອຸ່ນອຽນທຸ່ນທ່ຽງ, ມີຄວາມເຊື່ອໝັ້ນຕໍ່ການນຳພາຂອງພັກລັດ, ເອົາໃຈໃສ່ປະຕິບັດໜ້າທີ່ການເມືອງທີ່ໄດ້ຮັບການມອບໝາຍ, ຊີວິດການເປັນຢູ່ຂອງຄອບຄົວ, ພະນັກງານ ແລະ ປະຊາຊົນ ໄດ້ຮັບການພັດທະນາດີຂຶ້ນເລື້ອຍໆ. ສະພາບພາຍໃນແຂວງມີຄວາມສະຫງົບປອດໄພຢ່າງໜັກແໜ້ນ, ສັງຄົມມີຄວາມເປັນລະບຽບຮຽບຮ້ອຍດີ, ເຊິ່ງເປັນເງື່ອນໄຂອັນດີໃຫ້ແກ່ການພັດທະນາແຂວງ. ເສດຖະກິດຂອງແຂວງສືບຕໍ່ຂະຫຍາຍຕົວຢ່າງຕໍ່ເນື່ອງ ແລະ ໝັ້ນທ່ຽງ. ໃນໂອກາດກ່າວປິດກອງປະຊຸມ, ສະຫາຍ ພົນຕີ ສົມພອນ ມິດຕະພອນ ກຳມະການສູນກາງພັກ, ເລຂາພັກແຂວງ, ປະທານສະພາປະຊາຊົນແຂວງຜົ້ງສາລີ ໄດ້ເນັ້ນໜັກໃຫ້ຜູ້ເຂົ້າຮ່ວມກອງປະຊຸມ ເພື່ອເປັນເຂັມທິດເຍືອງທາງໃຫ້ແກ່ການຈັດຕັ້ງປະຕິບັດວຽກງານຮີບດ່ວນໃນ 6 ເດືອນທ້າຍປີ 2026, ສືບຕໍ່ເພີ່ມທະວີວຽກງານການເມືອງແນວຄິດ ແລະ ການເຊື່ອມຊຶມມະຕິຄຳສັ່ງຂອງສູນກາງ, ເຊື່ອມຊຶມຜົນສຳເລັດກອງປະຊຸມຄົບຄະນະບໍລິຫານງານພັກແຂວງຄັ້ງທີ 3 ສະໄໝທີ 12, ສືບຕໍ່ເພີ່ມທະວີວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບໃຫ້ເປັນຂອງທົ່ວປວງຊົນຮອບດ້ານ, ຍົກສູງຄວາມສັກສິດໃນການບໍລິຫານລັດ, ຕິດພັນກັບການແກ້ໄຂບັນຫາເສດຖະກິດການເງິນ, ຕ້ອງຖືເອົາການສ້າງພື້ນຖານເສດຖະກິດເອກະລາດ, ເພິ່ງຕົນເອງ, ກຸ້ມຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ, ສຸມໃສ່ການກະກຽມຄວາມພ້ອມໃນການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍວຽກງານກໍ່ສ້າງຮາກຖານການເມືອງສາມສ້າງ ແລະ ການພັດທະນາຊົນນະບົດ, ສືບຕໍ່ປັບປຸງແບບແຜນວິທີເຮັດວຽກຂອງຄະນະບໍລິຫານງານພັກແຂວງ ໃຫ້ມີວິທະຍາສາດ ແລະ ສັກສິດ, ນຳເອົາເນື້ອໃນຈິດໃຈຂອງກອງປະຊຸມໄປຈັດຕັ້ງປະຕິບັດໃຫ້ບັນລຸຕາມຄາດໝາຍທີ່ວາງໄວ້.